ໂອເຄ ສະບາຍດີທຸກຄົນເນາະ, ມື້ນີ້ຂ້ອຍຊິມາເວົ້າເລື່ອງໂທລະສັບນີ້ແຫຼະ. ແຕ່ຂ້ອຍໄປຕໍ່ບັດກໍປະມານປີກວ່າທຸກຄົນ, ຊິມາບອກໃຫ້ທຸກຄົນຟັງ. ຂ້ອຍໄປຕໍ່ ບໍ່ແມ່ນຕໍ່ບັດດອກ ໄປເຮັດ MOU ນີ້ແຫຼະທຸກຄົນ ຢູ່ໜອງຄາຍ. ກະພີ່ນ້ອງຊາວລາວເຮົາກະ ໂອ້ ຫຼາຍແຫຼະທຸກຄົນເອີຍ. ໄປປັບຕອນເຊົ້າປະມານ 7 ໂມງເນາະ 7-8 ໂມງນີ້ແຫຼະທຸກຄົນ. ໄປກະເຂົ້າໄປກວດເລືອດ ເຂົາເຈາະເລືອດເຮົາ ແລ້ວກະເຂົ້າໄປສະແກນຮ່າງກາຍໃຫ້ແຫຼະ ຢູ່ໃນຫ້ອງ ພໍວິອອກມາ ອອກມາແລ້ວໄປເຮັດບັດບັດນີ້ ໄປຕໍ່ຄິວ ຕໍ່ຄິວເພື່ອຈະໄປເຮັດບັດ. ແລ້ວກະມີຫຼາຍຄົນນະ ຢືນຖ້າຈົນເມື່ອຍທຸກຄົນ. ໄປແຕ່ 8 ໂມງ 8-9 ໂມງ ຢືນຖ້າເກືອບບ່າຍ 3 ທຸກຄົນ. ມີແຕ່ຄົນແຊງຄິວ ຂ້ອຍຄິວສຸດທ້າຍທຸກຄົນເອີຍ. ດົນເຕີບແລ້ວ ຢືນຈົນເມື່ອຍ ຈົນໄປກິນເຂົ້າເພນ ເຂົ້າທ່ຽງ. ຄວາມມັນຫຼາຍນະຄົນ ລົດທົວສີ່ຫ້າຄັນ ລົດຕູ້ອີກ ໂອ້ ບໍ່ໃຫ້ເວົ້າ ຫຼາຍ ມີແຕ່ຄົນລາວເຮົາເນາະ. ແລ້ວກະເຂົາໂສກັນເນາະ ຄົນຂ້າງນັ້ນໂສກັນວ່າ ໂອ້ ໃຊ້ໄອໂຟນເນາະ ເຂົາໃຊ້ໄອໂຟນເດ້ ພວກນັ້ນ ເຂົາກໍໂສກັນວ່າ ປະມານໄອໂຟນ 4 ຊ່ວງນັ້ນ ໄອໂຟນ 14 ທຸກຄົນ. ເຂົາກະນີ້ແຫຼະ ເຂົາກະຈົກມາໂສແລ້ວເນາະ ເຂົາໃຊ້ໄອໂຟນເດ້ ເຮົາມາຫຼິ້ນ ເຮົາກະໂສກັນ ຜູ້ບ່າວຜູ້ສາວ ຂ້າງໜ້າມີຜູ້ບ່າວຜູ້ສາວນຳ ເຂົາຊິອອກລຸ້ນໃໝ່ເດ້ ເຂົາເວົ້າ ເວົ້ານຳກັນເດ້. ຂ້ອຍກະນີ້ເນາະ ມີແຕ່ນີ້ແຫຼະ ຂ້ອຍກໍບໍ່ກ້າຈົກມາຫຼິ້ນເນາະ ເພາະມັນໃຊ້ແອນດຣອຍ ບໍ່ຈົກມາຫຼິ້ນເພິ່ນເລີຍນະທຸກຄົນ ເກັບໄວ້ຫັ້ນແຫຼະ ເພາະຂ້ອຍບໍ່ມີເງິນຊື້ທຸກຄົນ ກະເນາະ ບໍ່ມີເງິນຊື້ເຂົາເດ້ ຂ້ອຍໃຊ້ແອນດຣອຍທຸກຄົນເອີຍ. ກະຝາກທຸກຄົນເປັນກຳລັງໃຈໃຫ້ເຮົາເນາະ ກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວພີດຳເດີທຸກຄົນ. ກໍເຈີກັນຄລິບໜ້າເດີທຸກຄົນ ກໍຂອບໃຈທຸກທ່ານທີ່ເຂົ້າມາຮັບຊົມ.